ນັກສຶກສາສາຍຜະດຸງຄັນຕໍ່ເນື່ອງ, ຈັດກອງປະຊຸມສຳມະນາດ້ານວິຊາການໃຫ້ນັກສຶກສາຜະດຸງຄັນຊັ້ນສູງສາຍຕໍ່ເນື່ອງ ປີທີ 2 ຮຸ່ນທີ 8 ສົກຮຽນ 2024-2025. ໂດຍອີງຕາມຫຼັກສູດການຮຽນການສອນຂອງກະຊວງສາທາລະນະສຸກ ແລະ ໂຄງການສຳມະນາຂອງນັກສຶກສາຫຼັກສູດຜະດຸງຄັນຊັ້ນສູງສາຍຕໍ່ເນື່ອງ ປີທີ 2 ຮຸ່ນທີ 8 ສົກຮຽນ 2024-2025. ດັ່ງນັ້ນ, ນັກສຶກສາສາຍຜະດຸງຄັນຕໍ່ເນື່ອງ ຈຶ່ງໄດ້ຈັດກອງປະຊຸມສຳມະນາທາງດ້ານວິຊາການຂຶ້ນ, ໂດຍພາຍໃຕ້ການເຂົ້າຮ່ວມເປັນປະທານຂອງທ່ານ ດຣ. ບຸນຄ້ຳ ເພັດທານີ ຜູ້ອຳນວຍການວິທະຍາໄລວິທະຍາສາດສຸຂະພາບຈຳປາສັກ, ທ່ານອາຈານນາງ ກົງປະດິດ ຖະໜອມຮັກ ຮອງຫົວໜ້າວິຊາການຂະແໜງຜະດຸງຄັນຂອງວິທະຍາໄລວິທະຍາສາດສຸຂະພາບຈຳປາສັກ, ມີຫົວໜ້າຂະແໜງ, ຮອງຫົວໜ້າຂະແໜງ, ມີຫົວໜ້າໜ່ວຍງານວິຊາການ, ຄູ, ອາຈານ ແລະ ນັກສຶກສາສາຍຜະດຸງຄັນເຂົ້າຮ່ວມ. ຈຸດປະສົງຂອງການສຳມະນາແມ່ນເພື່ອໃຫ້ຜູ້ເຂົ້າຮ່ວມ ແລະ ນັກສຶກສາໄດ້ຮັບຮູ້ເຂົ້າໃຈເຫັນໄດ້ຄວາມສຳຄັນຂອງການຝາກທ້ອງຕາມມາດຕະຖານຂອງອົງການອະນາໄມໂລກ, ສ້າງໂອກາດໄດ້ແລກປ່ຽນບົດຮຽນ ແລະ ແນວຄວາມຄິດການຝາກທ້ອງ, ສາມາດນຳເອົາຄວາມຮູ້ໄປໃຊ້ໃນການໃຫ້ສຸຂະພາບສຶກສາແກ່ແມ່ຍິງທີ່ກຽມຖືພາ ແລະ ແມ່ຍິງທີ່ຖືພາແລ້ວ. ເຊິ່ງການສຳມະນາແມ່ນມີການບັນລະຍາຍ ເປັນຕົ້ນການມາຝາກທ້ອງຕາມມາດຕະຖານຂອງອົງການອະນາໄມໂລກ, ຈັດກຸ່ມຄົ້ນຄວ້າ, ການຈັດກິດຈະກຳຖາມຕອບຄວາມຮູ້ກ່ຽວກັບການຝາກທ້ອງໃນແຕ່ລະໄລຍະຂອງການຝາກທ້ອງ, ຄວາມສຳຄັນຂອງການຝາກທ້ອງ ແລະ ແລກປ່ຽນຄວາມຄິດເຫັນເຊິ່ງກັນແລະກັນລະຫວ່າງຄູກັບນັກສຶກສາ. ເຊິ່ງຈາກການສຳມະນາເຫັນວ່ານັກສຶກສາມີຄວາມຮັບຮູ້ ແລະ ເຂົ້າໃຈສູງສົມຄວນຕໍ່ກັບຄວາມຮູ້ທີ່ນຳມາບັນລະຍາຍ. ຈາກການສະຫຼຸບຂອງພະແນກສາທາລະນະສຸກແຂວງເຫັນວ່າ ການມາຮັບບໍລິການຝາກທ້ອງຄັ້ງທີ 4 ຂອງແມ່ຖືພາແມ່ນບໍ່ໄດ້ຕາມຄາດໝາຍ ຄືປີ 2023 ຄາດໝາຍ 75 ສ່ວນຮ້ອຍ ປະຕິບັດໄດ້ 63 ສ່ວນຮ້ອຍ ແລະ ປີ 2024 ຄາດໝາຍ 75 ສ່ວນຮ້ອຍ ປະຕິບັດໄດ້ 62.3 ສ່ວນຮ້ອຍ ເຮັດໃຫ້ການຝາກທ້ອງບໍ່ມີຄຸນນະພາບ. ສຳລັບການຝາກທ້ອງທີ່ມີຄຸນນະພາບ ຄືການຝາກທ້ອງກ່ອນຖືພາ ກ່ອນ 12 ອາທິດ ແລະ ມາກວດທ້ອງຕາມນັດ ເພື່ອໃຫ້ການຝາກທ້ອງຄົບແປດຄັ້ງຕະຫຼອດການຖືພາ ເພື່ອໃຫ້ແມ່ ແລະ ລູກນ້ອຍໃນທ້ອງໄດ້ຮັບການດູແລສຸຂະພາບຢ່າງຄົບຖ້ວນ, ສົມບູນ ແລະ ດີທີ່ສຸດຕະຫຼອດການຖືພາ, ເກີດ ແລະ ຫຼັງເກີດລູກ. ການເລີ່ມຕົ້ນການເບິ່ງແຍງກ່ອນເກີດ ແມ່ນການກວດຄັດກອງຫາຄວາມສ່ຽງໃນການຖືພາ ແລະ ການຕິດຕາມການເຕີບໂຕຂອງລູກໃນທ້ອງ ຈົນເຖິງການກຽມຕົວທາງຮ່າງກາຍ ແລະ ຈິດໃຈ. ຄຳແນະນຳກັບພຶດຕິກຳທີ່ເໝາະສົມຂອງແມ່ ເພື່ອຫຼຸດຜ່ອນຄວາມສ່ຽງຕໍ່ການຖືພາ ແລະ ສາມາດໃຫ້ແມ່ຖືພາໃຫ້ມີຄຸນນະພາບ ແລະ ການເກີດທີ່ມີຄວາມປອດໄພ ເພື່ອໃຫ້ເດັກນ້ອຍທີ່ຈະເກີດມາໃຫ້ມີພັດທະນາການທີ່ສົມບູນທາງດ້ານຮ່າງກາຍ ແລະ ຈິດໃຈ.